ເບື່ອຫຼືວ່າ? ໂສດແທ້? ໂສດ ໂສດພ້ອມ ໂສດ. ລ້ຽງປາ. ເອີ ນຸ່ນ. ຫື? ອ້າຍກັບໂຕກໍຮັກແພງກັນມາດົນແລ້ວເດ້ເນາະ. ອ້າຍຂໍຖາມອັນໜຶ່ງໄດ້ບໍ່? ແມ່ນຫຍັງລະ? ລະຫວ່າງຜູ້ຊາຍດີກັບຜູ້ຊາຍລວຍນີ້ ຜູ້ຍິງເຂົາຊິເລືອກໃຜວະ? ເຈົ້າກໍຊ່າງຖາມເນາະ ເຂົາກໍຕ້ອງເລືອກຄົນລວຍຢູ່ແລ້ວແຫຼະ. ໂອ້ ມຶງຄືກຶກແທ້ ຖາມແນວບໍ່ຖາມ. ແມ່ນບໍ່? ແມ່ນ. ຫອມບໍ່? ແລ້ວມຶງຊິເລືອກໂຕໃດ ໂຕເໝັນກັບໂຕຫອມນີ້? ກໍເລືອກໂຕຫອມ. ແໜ ເຂົາກໍຕ້ອງເລືອກຄົນລວຍ ບັກກຶກມຶງ. ໂອ້ ຫຼໍ່ມັນກິນໄດ້ບໍ່? ຄວາມດີມັນສະແຕັກໄດ້ບໍ່? ໂອ້ ຄັນກູເປັນຜູ້ຍິງ ກູກໍເລືອກຄົນລວຍພຸ້ນແຫຼະ. ແມ່ນບໍ່? ແລ້ວຄັນຜູ້ຊາຍຫຼໍ່ເດຊັ້ນ ແລ້ວກັບຜູ້ຊາຍຫຼໍ່ກັບຜູ້ຊາຍລວຍ ຜູ້ຍິງເຂົາຊິເລືອກໃຜວະ? ປຶກອີກລະ. ໂອ້ ກໍຕ້ອງເລືອກຜູ້ຊາຍລວຍຢູ່ແລ້ວແຫຼະ. ເຮັດດີກັບຄວາມຮັກນັ້ນ ບໍ່ໄດ້ແດກດອກ. ເຊື່ອກູນະ ກູເຄີຍຜ່ານມາກ່ອນມຶງນະ. ເຈົ້າຢ່າໄປຊ້ຳເຕີມລາວຫຼາຍ. ຂະໜາດເຈົ້າຂີ້ຮ້າຍ ຂ້ອຍກໍຍັງເລືອກເຈົ້າ ຍ້ອນເຈົ້າລວຍ. ຫຶ? ໂອ້ ຮູ້ແລ້ວ ຮູ້ແລ້ວ. ສະໄໝນີ້ຄັນບໍ່ລວຍນີ້ຄືຊິບໍ່ໄດ້ເມຍນຳເຂົານະ. ໂອ້ ຄົນສະໄໝນີ້ເນາະ ຄວາມຫຼໍ່ ຄວາມດີນີ້ ສູ້ຄວາມລວຍບໍ່ໄດ້ເນາະ. ຄັນບໍ່ລວຍນະ ຄືຊິບໍ່ໄດ້ເມຍນຳເຂົາ. ແຕ່ວ່າກໍບໍ່ເປັນຫຍັງ ດີແຕ່ກູລວຍ.